ຜູ້ບ່າວຢາກໄດ້ແບບໃດ? ຜູ້ບ່າວຢາກໄດ້ຄົນແບບໃດ? ແບບໃດກໍໄດ້ເບິດ. ແບບໃດກໍໄດ້ເບິດ. ແມ່ນ. ບໍ່ມີສະເປັກເນາະ. ຜູ້ເຖົ້າແບບວ່າຫຼັງກົງກໍເອົາບໍ່? ບໍ່ເອົາແຫຼະ ສ່ຳນັ້ນຫັ້ນໃຊ້ການບໍ່ໄດ້. ໃຊ້ການບໍ່ໄດ້ເນາະ. ເອົາຄົນທີ່ແບບພໍມີເຫື່ອມີແຮງຈັກໜ້ອຍເນາະ. ເອົາແບບຜູ້ມີແຮງໆໄດ້ບໍ່? ແມ່ນ. ເອົາມີແຮງເຮັດວຽກບໍ່? ມີແຮງເຮັດວຽກ. ມີແຮງເຮັດວຽກຫັ້ນແຫຼະ. ເຮັດວຽກ ເຮັດວຽກຫຍັງນະ? ປູກມັນບໍ່? ປູກມັນ. ເຮັດວຽກປູກມັນ ເຊົ້າແລງບໍ່ຂາດ. ເຊົ້າແລງເດີ ເຊົ້າແລງບໍ່ຂາດເນາະ. ເຮັດວຽກກາງເວັນກາງຄືນກໍໄດ້ເບິດຕິ? ໄດ້. ຄັນເຮັດວຽກກາງເວັນກາງຄືນໄດ້ເບິດ ກໍ ເອົາເນາະ ຮັບໄດ້. ຄັນວ່າເຮັດວຽກກາງຄືນບໍ່ໄດ້ກໍບໍ່ເອົາເນາະ. ບໍ່ເອົາແຫຼະ ໃຊ້ການບໍ່ໄດ້. ເຮັດວຽກກາງຄືນເລີຍເນາະ. ຄັນເຮັດວຽກກາງຄືນບໍ່ໄດ້ກໍໃຊ້ການບໍ່ໄດ້ ກໍຄືເກົ່າຫັ້ນ. ເອົາບໍ່ໄດ້ເນາະ. ຄັນຟັງເອົາເດີພີ່ນ້ອງເອີຍ ຄັນວ່າເຮັດວຽກກາງຄືນບໍ່ໄດ້ແມ່ນເພິ່ນບໍ່ເອົາເນາະ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເດີພີ່ນ້ອງເດີເນາະ. ຄລິບນີ້ກໍບ່າວຜູ້ໄທຊິພາ FC ມາຫາສາວນາມເນາະພີ່ນ້ອງເນາະ. ສາວນາມທີ່ FC ຖາມຫາ ແລ້ວກໍຢາກໄດ້ເຟສຂອງນ້ອງນາມເນາະພີ່ນ້ອງເນາະ. ດຽວບ່າວຜູ້ໄທຊິເຂົ້າໄປຫານ້ອງນາມພີ່ນ້ອງເນາະ ເພາະວ່າຕອນນີ້ບ່າວຜູ້ໄທມາຮອດເຮືອນຂອງນ້ອງແລ້ວພີ່ນ້ອງ ເດີນທາງມາເນາະ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນເນາະພີ່ນ້ອງເນາະ. ຕອນນີ້ທີມງານກໍເດີນທາງມາແລ້ວພີ່ນ້ອງ ມາຮອດເຮືອນສາວນາມ. ນີ້ພີ່ນ້ອງ ບ່າວຜູ້ໄທມາຮອດ. ອໍ ທີມງານນອນຢູ່. ເປັນຈັ່ງໃດບໍ່ໂກ້ຍ ເມື່ອຍບໍ່? ເມື່ອຍ ເມື່ອຍແຮງເນາະ. ເມື່ອຍແຮງ. ໂອ້ ໄປນຳຜູ້ສາວກໍຜູ້ສາວບໍ່ກອດແອວຈັກເທື່ອ. ຜູ້ສາວບໍ່ກອດແອວຊ້ຳ. ເທື່ອໜຶ່ງກໍບໍ່ກອດເລີຍ. ທາງຍາກສ່ຳໃດກໍບໍ່ກອດແອວ. ພີ່ນ້ອງ ດຽວຊິໄປຫາສາວນາມເພິ່ນ ຈັກນ້ອງເຮັດຫຍັງເນາະ. ໂອ້ ສະບາຍດີນ້ອງນາມ. ສະບາຍດີ. ອໍ ເຮັດຫຍັງນີ້ນະ? ຕຳແຈ່ວ ກິນ ຕຳແຈ່ວ. ອໍ ຊິກິນສົ້ມບໍ່ນີ້? ແມ່ນ. ບ່າວຜູ້ໄທມາແຕ່ເທື່ອນັ້ນແຫຼະພີ່ນ້ອງ ແລ້ວກໍມີ ມາແຕ່ດົນແລ້ວບໍ່ໄດ້ໄປຫາ. ແມ່ນ ຄາວຽກເດ້ ໄປຫາຜູ້ສາວອື່ນ. ບໍ່ນະ ຄາວຽກເດ້. ແຕ່ວ່າມານີ້ FC ວ່າ ໂອ້ຍ ຢາກເຫັນສາວນາມ FC ກັບ FC ວ່າຢາກໄດ້ເຟສວ່າຊັ້ນ. ຊິໄດ້ເຫັນແລ້ວເດີມື້ນີ້. ໄດ້ເຫັນສາວນາມແລ້ວນີ້ເນາະ. ສາວນາມເມື່ອຍແຮງເດ້. ເມື່ອຍບໍ່? ແມ່ນ. ໄປໃສເມື່ອຍ? ເມື່ອຍ ຂົນມັນຕົ້ນ ປູກມັນ. ປູກມັນຕົ້ນ. ແມ່ນ. ອໍ ບໍ່ໄດ້ພັກເລີຍ. ບໍ່ໄດ້ພັກເລີຍ. ຫາມື້ນີ້ແຫຼະພັກ. FC ທ່ານໃດວ່າງກໍມາປູກມັນຊ່ວຍນ້ອງແດ່ເດີພີ່ນ້ອງ. ມາໄດ້ບໍ່? ມາໄດ້ ໃຜວ່າງມາໄດ້ເດີ. ເປັນຈັ່ງໃດ ຍັງໂສດຄືເກົ່າບໍ່? ໂສດຄືເກົ່າຫັ້ນແຫຼະ. ຍັງໂສດຄືເກົ່າເນາະ. ອໍ ນ້ອງເພິ່ນວ່າຍັງໂສດຄືເກົ່າເນາະ. ຍັງເປີດໃຈໃຫ້ຄືເກົ່າເນາະ ເນາະ. ຍັງເປີດໃຈຄືເກົ່າຫັ້ນແຫຼະ. ເປີດໃຈຄືເກົ່າ ຍັງບໍ່ມີຜູ້ໃດມາຈີບເນາະ. ບໍ່ມີ. ອໍ ຍັງວ່າງຢູ່. ຍັງວ່າງເນາະ. ຖ້າ FC ທ່ານໃດສົນໃຈກໍມາຈີບໄດ້ພີ່ນ້ອງ. ນ້ອງເພິ່ນຍັງອັນນັ້ນ ໄດ້ ທັກໄດ້. ຈີບໄດ້ທັກໄດ້ເນາະ. ພ້ອມຊິເອົາຜົວແລ້ວຕອນນີ້ແມ່ນບໍ່? ພ້ອມແລ້ວ. ພ້ອມຕະຫຼອດເນາະ. ແຕ່ບໍ່ມີ ພ້ອມຕະຫຼອດ ແຕ່ບໍ່ມີ. ແຕ່ບໍ່ມີຜູ້ມາເອົາເນາະ. ແມ່ນ. ພີ່ນ້ອງເອີຍ ເພິ່ນພ້ອມເປີດໃຈຕະຫຼອດພີ່ນ້ອງ ພ້ອມຄົບ ຫຼືວ່າພ້ອມແຕ່ງພີ່ນ້ອງ. FC ຝັ່ງລາວຝັ່ງໄທ ຄົນໄທກໍໄດ້ຕິ? ໂອ້ຍ ຄົນໃດກໍໄດ້ເບິດ. ໄດ້ເບິດເນາະ. ແມ່ນ. ດຽວຊິລໍກິນສົ້ມ ແລ້ວ. ນ້ອງຕຳແຈ່ວພີ່ນ້ອງ. ແລ້ວ. ກິນສົ້ມເດີມື້ນີ້ເດີ. ມື້ນີ້ວ່າງເນາະ ມື້ນີ້ເນາະ. ຊິພາຜູ້ບ່າວເຈັບທ້ອງແຫຼະມື້ນີ້. ຊິພາຜູ້ບ່າວເຈັບທ້ອງເນາະ. ຜູ້ບ່າວເມືອງນອງ. ພາຜູ້ບ່າວເມືອງນອງເຈັບທ້ອງມື້ນີ້ເນາະ. ດີ. ມາເດີ FC ເດີ ມາເດີ ມາເດີ ກິນສົ້ມນີ້. ມາ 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 ມາ. ທີມງານບ່າວໂກ້ຍ ມາກິນນຳກັນ. ບ່າວໂກ້ຍຄົນຫຼໍ່. ເມື່ອຍ. ທີມງານພາລຸຍ ລຸຍຕະຫຼອດວານນີ້. ໃຜທີ່ໄປກັບຂ້ອຍນະ ຕ້ອງລຸຍໆເດີ ຕ້ອງແບບທ້າທາຍ ໄປແບບທ້າທາຍເນາະ. ແມ່ນ. ວ່າເສັ້ນທາງມັນກໍຊິຍາກແດ່ ແລ້ວກໍໄກແດ່. ຢາງລົດກໍຮົ່ວຕະຫຼອດ. ສາມຄັນວານນີ້ນະ ບໍ່ລອດ ບໍ່ລອດຈັກຄັນ. ຮົ່ວເບິດເນາະ. ທັງສາມຄັນເລີຍ. ໂອ້. ບໍ່ໄຫວ ບໍ່ໄຫວພີ່ນ້ອງ ອັນຕະລາຍອີ່ຫຼີ ເດີນທາງໄກແຮງວານນີ້. ມື້ນີ້ມາຫາສາວນາມ ເພາະວ່າເມື່ອຍ ຢາກມາຫາສາວນາມແຕ່ວານນີ້ ແຕ່ວ່າມັນຄ່ຳກ່ອນ. ເວົ້າໄປ ຄ່ຳກໍມາໄດ້ແຫຼະ ບໍ່ ຕັ້ງໃຈຢາກມາເນາະ ບໍ່ໄດ້ຕັ້ງໃຈ. ໂອ້ຍ ເຈົ້ານີ້ ຕັ້ງໃຈແຮງແນ່ແຫຼະ. ບໍ່ໄດ້ຕັ້ງໃຈຢາກມາ. ຢາກມາແຕ່ວານນີ້ເນາະ ແຕ່ວ່າບ່າວໂກ້ຍວ່າພາໄປພຸ້ນກ່ອນກໍໄປພຸ້ນນະ. ບໍ່ແລ້ວ ຂ້ອຍຊິພາໄປໃສກໍບໍ່ກ່ຽວແລ້ວເນາະ ສາວນາມເນາະ. ແມ່ນ. ຄັນໃຈເຈົ້າຢາກມາພີ້ມັນກໍຮອດແຫຼະເນາະ. ໃຈບໍ່ໄດ້ຢາກມາ. ແມ່ນລະວ່າ. ໂອ້ຍ ອັນນີ້ນະ ລືມໄປວ່າ ຊຸດເກົ່າ ບ່າວນາຍເດີ ບ່າວນາຍ. ອີຫຍັງວະ ອີຫຍັງມັດ ປະເຄື່ອງ ປະເຄື່ອງ ປະເຄື່ອງ. ອັນນີ້ນະ ບ່າວນາຍ ບ່າວນາຍ ບ່າວນາຍເດີ ສະລາດິໂອ. ບ່າວນາຍນ້ອຍ. ໄວ້ເລີນຮ້ອງເຕຍ ບໍ່ໃຈ ມັນເໝືອນເຈາະບອຍເດ້. ຢອດຈ້າເດີ ແຕ່ບອຍ ແຊບຄືເກົ່າຫັ້ນແຫຼະ. ຊຸດເກົ່າໆ ພີ່ນ້ອງເອີຍ ໂອ້ ແຕ່ວານນີ້ ຢ່າວ່າກັນ ຊຸດແຕ່ວານນີ້ນະພີ່ນ້ອງເອີຍ. ຍັງບໍ່ເມືອເຮືອນຊ້ຳ ຍັງບໍ່ໄດ້ເມືອເຮືອນເມືອຊານແຕ່ວານນີ້ພີ່ນ້ອງ. ນີ້ ຊຸດແບບໃດກໍໄດ້ ແບບໃດກໍໄດ້ເນາະ ນ້ອງນາມເນາະ. ໄປຫາຜູ້ສາວຜູ້ຊາຍເຂົາກໍຮັບໄດ້ ແຕ່ເຂົາບໍ່ໃຫ້ກອດ. ເຂົາບໍ່ໃຫ້ກອດຊື່ ໆ ເຂົາບໍ່ໃຫ້ກອດແຫຼະ ຄືວານນີ້ເນາະ ໄປຫາຜູ້ສາວ ເຂົາບໍ່ໃຫ້ກອດ ຈັບບໍ່ໄດ້. ມື້ນີ້ມາກໍພໍດີເຈີສາວນາມເພິ່ນກຳລັງຕຳແຈ່ວຊິກິນສົ້ມ ພີ່ນ້ອງ ກໍເລີຍມາກິນນຳນ້ອງ. ມາ ມາກິນກັນ. ສຸດຍອດເລີຍ. ເປັນຈັ່ງໃດສີມື? ແອມເລີ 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 ແຊບເລີ ບໍ່ ແຊບບໍ່? ແຊບບໍ່ນີ້? ພໍດີເລີຍຕິ ແຊບບໍ່? ເອົາແລ້ວຮະ ມາເດີ ເປີດ FC ກິນນຳນະ. ກິນສົ້ມນຳກັນໄດ້ບໍ່? ເອົາມາ ພີ່ນ້ອງມາ. ຕົກ ແຕ່ຕອນນີ້ເຮົາກະມາຮອດຈຸດສູງເນາະ ສົ້ມພີ່ນ້ອງ ສົ້ມຄືໝາກມ່ວງກັນນີ້. ສົ້ມແຫຼະ ກິນກັບສາວນາມ. ກິນກັບຜູ້ສາວບໍ່ສົ້ມ. ບໍ່ ກິນກັບສາວນາມແຮງແຊບ. ສາວນາມ ສີມືສຸດຍອດເລີຍ. ໃສ່ເບົາຜູ້ໄທ ຕົບເລີຍ ຫຼາຍ ຫຼາຍໂລດ ເພິ່ນວ່າແຊບ. ເມື່ອຄືນນີ້ຜູ້ບ່າວມາຫຼິ້ນນຳບໍ່? ໂອ້ ບໍ່ເຄີຍຜູ້ບ່າວມາຫຼິ້ນຈັກເທື່ອ. ບໍ່ເຄີຍກໍ ມີແຕ່ໝູ່ມາຫຼິ້ນນຳ. ຂ້ອຍທັກແຕ່ວານນີ້ເນາະ ເຈົ້າຖ້າຢູ່ເຮືອນແລ້ວລາວບໍ່ມາເນາະ ຕົວະເນາະ. ແມ່ນບໍ່? ຕົວະເອງ ຄິດວ່າມາຫຼິ້ນ. ລໍຖ້າແຫຼະຄືນນີ້. ວ່າ ກໍຢາກໄປຢູ່ ມື້ນີ້ເມື່ອຍແຮງເລີຍ. ເມື່ອຍກໍມາແຫຼະ ເມື່ອຍ ຄັນວ່າເວົ້າວ່າຕັ້ງໃຈຢາກມາກໍເຊົາເລີຍ. ບໍ່ເມື່ອຍເອື້ອ. ໃຊ່ ໝູ່ນ້ອງເຂົາເມືອເບິດແລ້ວບໍ່? ໝູ່ຜູ້ມານອນນຳເມືອເບິດແລ້ວ? ກໍເມືອແຫຼະ ກໍເມືອເນາະ ມາແຕ່ເຊົ້າກໍເຫັນ. ຈັກໜ້ອຍເຂົາມາແຕ່ສວນແລ້ວກໍເລີຍຫຼາຍແຫຼະຜູ້ສາວ. ອຶດນະ ເຂົາມາຫຼິ້ນ ເຂົາມາກິນ ນັບຊົມຢູ່ນີ້. ແຊບ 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 ພີ່ນ້ອງ. ຍັງທ່ອນ ຍັງທ່ອນໄມ້ບໍ່? ທ່ອນຍັງ? ສົ້ມຜັກບໍ່? ຜັກ. ກິນສົ້ມກ່ອນເດີ ຈັ່ງເວົ້າ. ນ້ອງຢູ່ຜູ້ດຽວບໍ່? ຢູ່ເຮືອນນີ້ຜູ້ດຽວບໍ່? ແມ່ນ ຢູ່ຜູ້ດຽວ. ພໍ່ແມ່ເດ້? ພໍ່ແມ່ເຮືອນຢູ່ໃນພຸ້ນແຫຼະ. ພໍ່ແມ່ກໍຍັງບໍ່ໄດ້ຢູ່ ຫຼາຍຄົນນ້ອງຫັ້ນ. ແລ້ວກໍເລີຍແຍກກັນຢູ່. ແຕ່ວ່າຢູ່ເຮືອນຫັ້ນຫຼາຍຄົນຢູ່ເນາະ? ຫຼາຍ ມີແຕ່ຜູ້ສາວເບິດ. ມີແຕ່ຜູ້ສາວເບິດ. ແມ່ນ. ໂອ້ ແຕ່ວ່ານ້ອງນີ້ອອກມາຢູ່ພີ້ ຢູ່ຜູ້ດຽວເນາະ? ແມ່ນ. ພີ່ນ້ອງ ໂສດມາ 7 ປີ ພີ່ນ້ອງ. ເພິ່ນວ່າໂສດມາ 7 ປີເນາະ ແມ່ນບໍ່? ແມ່ນ. ຕອນນີ້ຢາກໄດ້ຜົວແລ້ວຕອນນີ້. ເຈົ້າວ່າ ໂສດ ຢາກໄດ້ຕະຫຼອດ ແຕ່ບໍ່ມີໃຜມັກ. ຢາກໄດ້ຕະຫຼອດຢູ່ເນາະ ແຕ່ບໍ່ມີຜູ້ມັກ. ບາງເທື່ອ ມີຢູ່ໄດ໋ ອັນ FC ມັກຫັ້ນນະ FC ວ່າມັກສາວນ້ຳ ສາວນ້ຳບໍ່? ມັກກໍທັກຫາໂລດ. ມັກທັກຫາເນາະ. ທັກຫາໄດ້. ແຕ່ວ່າເພິ່ນຢາກໄດ້ເຟສ ແຕ່ວ່າອ້າຍບໍ່ໄດ້ເຟສນ້ອງມື້ນະ ກໍເລີຍບໍ່ໄດ້ໃຫ້ເຟສ ລາຍ ມຶງຢາກໄດ້ ແຈກໃຫ້ FC ກໍໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ດຽວຈັກໜ້ອຍບ່າວໄທຊິເອົາໃຫ້ FC ເບິ່ງເຟສຂອງນ້ອງນ້ຳເນາະ ແລ້ວກໍໃຫ້ FC ທັກຫາພີ່ນ້ອງ. ຮັກກໍຮັກແທ້. ແມ່ນ ຄັນຜູ້ໃດຮັກ ຮັກແທ້ຈັ່ງທັກເນາະ. ແມ່ນ ຄັນຮັກບໍ່ແທ້ລະບໍ່ຕ້ອງທັກກໍໄດ້. ບໍ່ຕ້ອງທັກກໍໄດ້ເນາະ. ແມ່ນ ບໍ່ຢາກເຈັບໃຈ. ບໍ່ຢາກເຈັບໃຈອີກເນາະ. ພີ່ນ້ອງເອີຍ ແມ່ນຄວາມນ້ອງວ່າ ຄົນຮ້ອຍ ຄົນຮ້ອຍ. ຂໍແຕ່ຄົນຮ້ອຍເນາະ. ໃຜຮ້ອຍທັກຫາໂລດ. ພ້ອມຄົບພ້ອມແຕ່ງພີ່ນ້ອງເອີຍ ນີ້ ຢາກໄດ້ຜົວແລ້ວເພິ່ນວ່າ ອາຍຸເທົ່າໃດ? 27 ປີເນາະ. ອາຍຸ 27 ເທົ່າແລ້ວ. 27 ປີ ກະທຳມະດາພີ່ນ້ອງເອີຍ. ທຳມະດາ ຍັງເຖົ້າຂ້າງບ້ານເລີຍ. ບໍ່ໄດ້ເຖົ້າຂ້າງບ້ານ ຍັງໜຸ່ມຍັງງາມຢູ່. ເຖົ້າບ້ານເລີຍນີ້. ໂສດ 7 ປີພີ່ນ້ອງ ຢູ່ຄົນດຽວພີ່ນ້ອງ ເຮືອນຊານກັນຈັ່ງຊີ້ລະ ຊີ້ລະເຮືອນຊານ. ດຽວ ໃຊ້ຊີວິດຄົນດຽວ. ຢູ່ຄົນດຽວເນາະ ນີ້ເຮືອນຊານນ້ອງກໍແບບນີ້ລະ ຢູ່ຄົນດຽວ ໃຜພ້ອມມາຢູ່ນຳກໍມາຢູ່ເນາະ. ແມ່ນ ຢູ່ໄດ້. ແມ່ນບໍ່? ແມ່ນ. ໃຜພ້ອມຊິມາຢູ່ນຳກໍມາຢູ່ໄດ້ພີ່ນ້ອງເອີຍ. ພຽງຄົນໃຈນະມາໂລດ ມາຢູ່ກັບຂ້ອຍນີ້ ບໍ່ແມ່ນ ເວົ້າຫຍອກຊື່ໆ ເວົ້າຫຍອກຊື່ໆ. ໂອ້ ສະບາຍດີບໍ່ລະ? ສະບາຍດີ ສະບາຍດີ. ມາແຕ່ໃສນີ້ນະ? ມາແຕ່ປູກມັນ ໄປແຕ່ເຊົ້ານີ້. ບໍ່ລະ ອັນນີ້ບໍ່ລະເນາະ. ກິນສົ້ມກັບຜູ້ສາວແຊບເນາະ. ແຊບເນາະ ແຊບແລ້ວ ມາແມ່ ນັ່ງມາ. ບໍ່ລະມາແລ້ວພີ່ນ້ອງເອີຍ. ລູກເນາະ. ໂທຫາເພິ່ນມື້ເຊົ້ານີ້ ເພິ່ນໄປປູກມັນພີ່ນ້ອງ. ຄົນມີລູກມີເມຍກໍທຳມະດາ. ເອີ ກໍຢູ່ຄອບ ໂສດຄືເຮົາແຫຼະເນາະ. ຢູ່ນຳຄອບນຳຄົວແດ່ຫັ້ນແຫຼະ. ໃສ່ ບໍ່ມີສາລະເລີຍ. ກໍບໍ່ຕິ ກໍບໍ່ຕິໝູ່ ບໍ່ຕິຫັ້ນແຫຼະເວົ້າ. ເອົ້າ ມັນວຽກມັນມີສອງທາງເດ້. ປູກມັນຍັງບໍ່ແລ້ວນະ ປູກມັນແລ້ວກໍຊິໄດ້ເດີນທາງນຳກັນນີ້ແລ້ວ. ແມ່ນເນາະ. ແມ່ນ ຍັງຄາວຽກເນາະ. ແມ່ນໆ ກໍບໍ່ຕິໃນຊ່ວງວຽກກໍວຽກເດີພີ່ນ້ອງເອີຍ. ແຕ່ວ່າເຮົາອາໄສເວລາວ່າງແລ້ວມາຫາບ່າວໄທ ກໍຍັງມາຫາສາວນ້ຳ ກໍຍັງບໍ່ມີເວລາພີ່ນ້ອງ. ຄິດຮອດສາວນ້ຳຄືເກົ່າ. ຄິດຮອດຄືເກົ່າພີ່ນ້ອງ. FC ຄິດຮອດ FC ຖາມຫາຕະຫຼອດ. ໂອ້ຍ ຂ້ອຍໄປເບິ່ງຄລິບຢູ່ໃນເນາະ ຄົນເບິ່ງຫຼາຍຢູ່ໃນເນາະ. FC ຖາມຫາ. ຖາມຫາຕະຫຼອດບໍ່? ຢາກໄດ້ເຟສ ຢາກໄດ້ລາຍ ໂອ້ຍ. ແມ່ນບ່າວຜູ້ໄທບໍ່? ບ່າວຜູ້ໄທ ໂອ້ຍ ຍາມໃດກໍໄດ້ ກໍບ່າວຜູ້ໄທ. ເວົ້າຍາມໃດກໍໄດ້ ຄືນນີ້ກໍບໍ່ມາຊະ. ມາອີກແລ້ວ. ລໍຖ້າຢູ່ເຮືອນ ລໍຖ້າ. ຄືນນີ້ ນອນ 8 ໂມງພຸ້ນແຫຼະ. ຄືນນີ້ເມື່ອຍໂພດ ຄືນນີ້ເນາະ ບໍ່ໄດ້ມາເນາະ ເມື່ອຍມາເດີນທາງມາແຕ່ ສສ ຫວຽດນາມພຸ້ນ. ໂອ້ ປາດ ເດີນທາງໄກແທ້ ນະ. ຄິດເບິ່ງບ່າວໂກຍກັບບ່າວຜູ້ໄທນີ້ຈົນສົ້ງຂາດພຸ້ນແຫຼະ ຕູດໄປ ຕູດຈົນສົ້ງຂາດ ບໍ່ຮູ້ວ່າຊິໄປຫວຽດນາມວານນີ້ ແຕ່ວ່ານ້ອງໆເພິ່ນພາຈະໄປຫວຽດນາມ ໄປຢູ່. ຕູດຈົນສົ້ງຂາດ ຖົງສົ້ງ. ສາວນ້ຳຊິໄປເມືອງນອງ ພາໄປບໍ່? ໄປ ສາວນ້ຳໄປບໍ່ ສາວນ້ຳ? ຢາກແຫຼະ ມີຜູ້ມາໄປ. ໂອ້ ບໍ່ເຄີຍໄປຈັກເທື່ອໄດ໋ ຢູ່ເມືອງນອງຫັ້ນ. ບໍ່ເຄີຍໄປບໍ່? ແມ່ນ. ສາວນ້ຳເພິ່ນວ່າຊິໄປຫຼິ້ນ. ຊິມື້ໃດຊະ ພາໄປ? ມື້ໃດກໍ ມື້ໃດກໍມື້ໃດວ່າງໆພຸ້ນແຫຼະ ນ້ອງໂກຍ. ໂອ້ ເວົ້າແຕ່ບໍ່ວ່າງຕະຫຼອດ. ບໍ່ ມື້ໃດວ່າງແລ້ວຈະໄປ ແຕ່ມື້ບໍ່ວ່າງໃຫ້ເດ້ ຄືບ່າວຫຼ້າເດ້ ເພິ່ນບອກ ໂທຫາມັນນີ້ ເພິ່ນບໍ່ວ່າງກະ ບໍ່ມີເວລາໃຫ້ນ້ອງນ້ຳເລີຍບໍ່? ເອີຍ ມີເລີຍ ລາວບໍ່ມີເລີຍ. ມີເວລາເດ້ນີ້ ມາຫາ FC ກໍຕ້ອງການນີ້ ພີ່ນ້ອງ. ໂອ້ ເພິ່ນຊອຍຜັກບົວຫອມໆນີ້ ສາວນ້ຳ ສາວນ້ຳນີ້ທັງງາມທັງເກັ່ງເດ້ພີ່ນ້ອງ. ເກັ່ງຫຍັງ? ເກັ່ງເບິດ ເກັ່ງເບິດທຸກຢ່າງເລີຍພີ່ນ້ອງ. ເຮັດ ເກັ່ງເບິດທຸກຢ່າງ. ເກັ່ງເບິດ ປູກມັນປູກຫຍັງເກັ່ງເບິດ. ໂສດມາ 7 ປີ ພ້ອມແຕ່ງພຸ້ນນະ. ເຖົ້າແລ້ວກໍເກັ່ງແຫຼະເນາະ. ພ້ອມແຕ່ງພຸ້ນນະ ພ້ອມຄົບ ຄົບຊຸດເລີຍນະ. ຄົບຊຸດ. ຢອມໝົດປະໜຶ່ງໄນເຈີເລີຍໄປປະເລີຍປະໄນລະ ຕາປະກັບປອກນີ້ເຕ. ແຍກກະເຕີຍັງບໍ່ ຊິປູກມັນບໍ່? ປູກມັນແຫຼະ ຄັນເຈົ້າບໍ່ໄດ້ມາມື້ນີ້ ບໍ່ໄດ້ຢູ່ໃນເຮືອນເດ້. ໄປຕະຫຼອດບໍ່? ຢາກໄປກໍໄປ. ເບິ່ງວິຖີຊີວິດລາວອີກ. ເບິ່ງລາວປູກມັນພຸ້ນອີກ. ມື້ໃດຊິປູກມັນ? ມື້ໃດກໍໄດ້ເບິດ ມື້ນີ້ກໍໄດ້. ມື້ນີ້ກໍໄດ້ອີກ. ມື້ນີ້ກໍໄປ. ມື້ນີ້ກໍໄດ້ ຕອນແລງເນາະ. ນີ້ແຫຼະຕອນເຢັນ. ໄປແຫຼະ ຊິປັບ. ຮະ ໄປບໍ່? ໄປຕອນແລງກ່ອນ. ຕອນແລງໆ. ຊ່ອຍແລ້ວນະ. ປູກນຳກັນ. ບໍ່ແລ້ວດອກມື້ນີ້ຫັ້ນ. ບໍ່ແລ້ວບໍ່? ບໍ່ແລ້ວ. ໄປ ໄປເບິ່ງວິຖີຊີວິດຄົນໂສດເນາະ. ແມ່ນ ໄປເບິ່ງ. ໄປຍື່ນກຳລັງໃຈເນາະ. ໄປເບິ່ງສາວໂສດມາ 7 ປີ ປູກມັນຕອນແລກເພິ່ນວ່າຊິພາໄປ. ເຮັດສວນຜູ້ດຽວເນາະ. ເຮັດສວນກໍເຮັດສວນຄົນດຽວບໍ່ເນາະ? ເຮັດຄົນດຽວແຫຼະ. ໂອ້ ເນາະ ໜ້າສົງສານເລີຍເນາະ. ໜ້າສົງສານຢູ່ພີ່ນ້ອງ. ສູ້ຊີວິດອີ່ຫຼີນະ. ໄຮ່ເຮັດບໍ່? ບໍ່ ບໍ່ເຮັດ ລະບໍ່ມີດິນ. ປູກແຕ່ມັນ. ແມ່ນ ມັນກໍຕາຍເບິດສວນນະ ມັນກໍບໍ່ງາມ. ຊິໄປປູກມັນ ໃຫ້ມັນແລ້ວເລີຍໄດ້ມື້ນີ້ເດ້. ແລ້ວນະ ຊິໄປປູກມັນ. ຄັນບໍ່ແລ້ວບໍ່ໃຫ້ເມືອ. ໄດ້ນະ ນ້ອງວ່າຊິໄປປູກມັນຊ່ວຍສາວນາມອີກພີ່ນ້ອງ. ແມ່ນວ່າສັນຍາກັບລາວແລ້ວເນາະ. ແມ່ນໆ. ມັນແຫຼະສ່ວນໃຫຍ່ລະ ໂອເຄ. ມັນຝົນຈະຕົກມາ. ນັ້ນແຫຼະ. ນັ້ນລະ. ຈຸກເດ້. ເຈ້ ດົງນັ້ນນະ ຈຸ ນີ້ນະ ກໍໄປຊວນປ້າດາວມານັ່ງເດ້. ບໍ່ ໃນສວນໃນຕັບ. ສົມພີ່ນ້ອງ. ໃຫ້ໄດ້ແຍະສວນເລີຍ. ກິນເຂົ້າແລ້ວບໍ່? ກິນແລ້ວ ອອກມາແຕ່ບ່ອນນອນກັບໄປກິນເຂົ້າແລ້ວ. ຜູ້ມາກິນອັນນ້ອງເຈົ້າບໍ່? ນ້ອງສາວອະ. ນ້ອງສາວ ນ້ອງສາວຄືວ່າເຖົ້າກວ່າເຈົ້າເນາະ. ເຈົ້າເອື້ອຍບໍ່? ເຈົ້າເປັນເອື້ອຍບໍ່? ຂ້ອຍເອື້ອຍ. ນ້ອງຍັງສີ່ຄົນຫ້າຄົນຢູ່ເຮືອນ. ສະແດງວ່າເຈົ້າງາມກວ່າໝູ່ເນາະ. ໂອ້ ງາມກວ່າໝູ່ກໍໄດ້ແລ້ວຜົວຫັ້ນ. ເປັນຫຍັງບໍ່ໄດ້ຜົວຄືເຂົາ? ໂອ້ ເຈົ້າຍັງຢາກໂສດເນາະ. ເວົ້າຫຍັງຢາກໂສດ ເຈົ້າຮູ້ບໍ່ໃຈຂ້ອຍ. ເຈົ້າຍັງເລືອກຫຼາຍນະ. ບໍ່ໄດ້ເລືອກນະ ເລືອກບໍ່ໄດ້ດອກ. ເລືອກບໍ່ໄດ້ຜູ້ຊາຍ. ມີແຕ່ FC ທ່ານໃດຕ້ອງການເພິ່ນກໍທັກຫາໄດ້ເດີພີ່ນ້ອງ. ທັກຫາໄດ້. ສູ້ຊີວິດ. ດຽວຈະມາ ທັກຫາໄດ້ ຊິພາໄປປູກມັນໂລດ. ແມ່ນ ດຽວຊິ ຈະມາ ມັນຊິເອົາເຟສໃຫ້ FC ເບິ່ງເນາະ FC ຖາມຢາກໄດ້ເຟສ. ຢາກໄດ້ແຕ່ເຟສ. ເຂົາຢາກໄດ້ໃຈພ້ອມຫັ້ນແຫຼະ. ຖ້າໃຜຕິດໃຈນະ ໃຫ້ມານີ້ໂລດ ບໍ່ຕ້ອງເອົາເຟສນະ. ມາຫາໂລດ. ຄັນວ່າໃຈລອຍຫັ້ນ ຊິພາໄປປູກມັນເລີຍເດ້. ບໍ່ FC ຟັງເດີ FC ເດີ ແລ້ວຜູ້ດຽວຫັ້ນ. ຟັງເອົາພີ່ນ້ອງເອີຍ FC ທ່ານໃດຖາມຫາລາຍກັບເຟສນ້ອງຫັ້ນ. ບໍ່ຖາມກໍໄດ້. ເບິ່ງເອົາເດີ. ໄປຫາຢູ່ເຮືອນໂລດ ເນາະ. ມາຫາຢູ່ບ້ານເລີຍເນາະ. ມາຫາຢູ່ເຮືອນຄືເກົ່າຫັ້ນແຫຼະ ມາ ມາຢູ່ເຮືອນບໍ່ໄດ້ເພິ່ນວ່າ ເຍາະຢູ່ເຮືອນບໍ່ໄດ້ຕິ? ໄດ້ ມາຫາຊື່ໆ. ຄັນວ່າຜູ້ບ່າວໄດ້ເນາະ ຄັນບໍ່ແມ່ນຜູ້ບ່າວລະບໍ່ໄດ້. ຄົນໂສດມາຫາໄດ້. ຄົນໂສດມາຫາໄດ້ເນາະ. ຄົນມີໃຈກໍເຂົ້າມາເລີຍ ຖືກໃຈກໍໄປມາ. ຖືກໃຈໄປທາງໃດບັດນີ້? ຖືກໃຈໄປທາງອື່ນແມ່ນບໍ່? ຖືກໃຈກໍໄປທາງອື່ນນັ້ນແຫຼະ ຄັນຖືກໃຈ. ເອີຍ ຖືກຫຍັງມອງໄປເນາະ. ຖືກໃຈໄປປູກມັນ. ຖືກໃຈໄປທາງອື່ນເລີຍເພິ່ນວ່າ. ເພາະວ່າຢູ່ໃນເຮືອນນີ້ເຮັດຫຍັງບໍ່ໄດ້ເນາະ ລັ່ນເນາະ ເນາະ. ໄດ້ຄືກັນ ກິນເຂົ້າ ກິນເຂົ້າ. ຜູ້ບ່າວຢາກໄດ້ແບບໃດ? ຜູ້ບ່າວຢາກໄດ້ຄົນແບບໃດ? ແບບໃດກໍໄດ້ເບິດ. ແບບໃດກໍໄດ້ເບິດ. ແມ່ນ. ມີສະເປັກເນາະ. ຜູ້ເຖົ້າແບບວ່າຫຼັງກົງກໍເອົາບໍ່? ບໍ່ເອົາແຫຼະ ສ່ຳນັ້ນຫັ້ນໃຊ້ການບໍ່ໄດ້. ໃຊ້ການບໍ່ໄດ້ເນາະ. ເອົາຄົນທີ່ແບບພໍມີເຫື່ອມີແຮງຈັກໜ້ອຍເນາະ. ເອົາແບບຜູ້ມີແຮງໆແດ່ບໍ່? ແມ່ນ. ເອົາມີແຮງເຮັດວຽກບໍ່? ມີແຮງເຮັດວຽກ. ມີແຮງເຮັດວຽກຫັ້ນແຫຼະ. ເຮັດວຽກ ເຮັດວຽກຫຍັງນະ? ປູກມັນບໍ່? ປູກມັນ. ເຮັດວຽກປູກມັນ ເຊົ້າແລງບໍ່ຂາດ. ເຊົ້າແລງເດີ ເຊົ້າແລງບໍ່ຂາດເນາະ. ເຮັດວຽກກາງເວັນກາງຄືນກໍໄດ້ເບິດຕິ? ໄດ້. ຄັນເຮັດວຽກກາງເວັນກາງຄືນໄດ້ເບິດ ກໍ ເອົາເນາະ ຮັບໄດ້. ຄັນວ່າເຮັດວຽກກາງຄືນບໍ່ໄດ້ກໍບໍ່ເອົາເນາະ. ບໍ່ເອົາແຫຼະ ໃຊ້ການບໍ່ໄດ້. ເຮັດວຽກກາງຄືນເລີຍເນາະ. ຄັນເຮັດວຽກກາງຄືນບໍ່ໄດ້ກໍໃຊ້ການບໍ່ໄດ້ ກໍຄືເກົ່າຫັ້ນ. ເອົາບໍ່ໄດ້ເນາະ. ຄັນຟັງເອົາເດີພີ່ນ້ອງເອີຍ ຄັນວ່າເຮັດວຽກກາງຄືນບໍ່ໄດ້ແມ່ນເພິ່ນບໍ່ເອົາເນາະ. ຖ້າວ່າເຮັດວຽກແຕ່ກາງເວັນເພິ່ນບໍ່ເອົາເພິ່ນນະ ຕ້ອງຄົບເບິດທັງກາງເວັນທັງກາງຄືນເນາະນ້ອງເນາະ. ຄວາມໝາຍຄືຄົບຊຸດເນາະ ມັດເທົ້າເຂົ້າຊອກສ່ຳກັບນັກມວຍ. ມັດເທົ້າເຂົ້າຊອກເນາະ. ປາແຈ່ວຫວານແອມ. ແຈ່ວນີ້ກໍແຊບແລ້ວ. ແຊບແຫຼະ ແຊບຫຍັງເຈົ້າບໍ່ໄດ້ກິນເລີຍ. ກິນແລ້ວເດ້ ມັນກິນ ຂ້ອຍວ່າກິນໄດ້ບໍ່ຫຼາຍກ່ອນ ກິນສົ້ມ ຢາກຢູ່ ກິນແລ້ວ ກິນຫຼາຍແລ້ວ ໂອ້ ບໍ່ໄດ້ ເຈັບແຂ້ວ. ວ່າຢູ່ຈ້າແມງແມ່. ໂອ້ ຈັກທາງເບິ່ງ. ໝາກມ່ວງໄປເອົາໃສເນາະ? ໝາກມ່ວງປູກເອງ ເຮືອນແຫຼະ ເຮືອນພໍ່ແມ່. ພີ່ນ້ອງ ສາວນາມຢູ່ຄົນດຽວ ໂສດມາ 7 ປີ ຢາກໄດ້ຜົວ ໂອ້ ຍັງຫາບໍ່ໄດ້ ຍັງຫາບໍ່ໄດ້ຊ້ຳພີ່ນ້ອງ. ຜູ້ສາວນີ້ ອັນໝູ່ຂອງນ້ອງນີ້ມານອນຢູ່ນີ້ຕະຫຼອດບໍ່? ທຸກຄືນບໍ່? ມານອນທຸກຄືນເລີຍ. ອໍ ຈັກຄົນ? ສີ່ຄົນ. ສີ່ຄົນ. ວ່າເຮືອນສາວໂສດກໍວ່າໄດ້ເນາະ. ແມ່ນໆ ສະແດງວ່າຜູ້ສາວນີ້ມານອນຢູ່ນີ້ໂສດເບິດແມ່ນບໍ່? ໂສດເບິດ. ບໍ່ໂສດແລ້ວເຂົານອນຢູ່ເຮືອນເບິດ. ມານອນແຕ່ວ່າບໍ່ມີຜູ້ບ່າວມາລົມ? ບໍ່ມີ. ອໍ ມາລະກິນ ໄດ້ໝົດ. ຮະ? ໂອ້ ນ້ອງສາວເພິ່ນມາ. ໝົດນັ້ນລະຕາຍ. ນ້ອງເຈົ້າບໍ່ນີ້? ນ້ອງສາວ ຍັງສາມຄົນຢູ່ເຮືອນ ຍັງສີ່ ຍັງສີ່ຄົນ. ຫຼາຍ ຫຼາຍຄົນ. ນີ້ກໍຜູ້ສາວ ນ້ອງສາວ ມາເອົາເຂົາ. ເອີ ສີ່ຄົນ. Nó dọn mà cái đây 5.000 mà nhẹ đây. Con dọn. Đây là. Ờ, đây lời 5.000 mà tao con dọn 1.000. ມາຊະ ມາແຕ່ປູກມັນບໍ່? ແມ່ນ. ເອີ ມາແຕ່ ເກັບໄປມາແຕ່ຢະລາບນັ້ນ ເລີຍຢະລາບ. ຄືໄຮ່. ໂອ້ ແມ່ນໆ ຄືໄຮ່. ຂ້ອຍບໍ່ຮູ້ ມາແຕ່ຢະລາບແຫຼະ. ນ້ອງສາວນາມ ນ້ອງສາວນາມ. ແຕ່ຜູ້ປຸກເລີຍ ພີ່ນ້ອງ. ໂອ້ ອີ່ມແລ້ວບໍ່ກິນສົ້ມ? ເຊົາແລ້ວບໍ່ກິນສົ້ມ? ເຊົາແລ້ວ ສົ້ມ. ອີ່ມແລ້ວເນາະ. ຕອນແລງກໍວ່າໄປປູກມັນອີກ ກິນໜ້ອຍໜຶ່ງ ກິນໜ້ອຍ. ຕອນແລງຊິປູກມັນເນາະ. ເອີ ຕອນແລງບໍ່ໂກຍໄປຕິ ປູກມັນນະ. ໄປ ໄປ. ທຳໄມໄປຢູ່ໄຫນ? ຕອນແລງຊິໄປປູກມັນນຳ ນຳສາວນາມ. ນ້ອງ ນ້ອງວິໄລ ວິໄລເລີຍ. ນ້ອງວິໄລ ນ້ອງວິໄລເລີຍ. ຢູ່ເມືອງນ້ອງກໍຕ້ອງຢູ່ໃນເມືອງເລີຍເນາະ. ຢູ່ໃນເມືອງເລີຍບໍ່? ແມ່ນ. ສະບາຍເລີຍເທື່ອນະ ຕາມບ້ານເລີຍ. ມາໂລດ ກໍ ບໍ່ຮູ້ຊື່ອີກບັດນີ້. ມາໂລດ ຖາມ ເຂົາ ຄັນມາກໍບໍ່ຮູ້ຊື່ຄືເກົ່າແຫຼະ. ຖາມຊື່ຈານບຸດເຂົາຮູ້ໂລດ. ໃຫ້ນ້ອງເຂົາເອີ້ນຈານບໍ່? ນ້ອງເອີ້ນອ້າຍແນ່. ເອີ້ນອ້າຍ ອ້າຍກໍໄດ້. ອ້າຍບຸດ ອ້າຍບຸດ. ບໍ່ໃຫ້ເອີ້ນອ້າຍບໍ່? ອ້າຍບຸດຄົນຫຼໍ່. ເອີ້ນກໍໄດ້ ເອີ້ນກໍໄດ້ນະ. ເອີ້ນບໍ່? ໂອ້ຍ ໂຊຍບັງແນ່ ສາວເພິ່ນ. ຫ້າມເອີ້ນທີ່ຮັກ ຮະ? ຫ້າມເອີ້ນທີ່ຮັກແລ້ວ. ເອີ້ນໂລດ. ກໍນັ້ນກໍແບບໝູ່ວຽກ ໝູ່ວຽກ. ບໍ່ໄດ້ໄປຫາກັບໝູ່ບາດໝູ່ຊື່ອີກ. ບໍ່ ສຸຂ້ອຍບໍ່ເຄີຍມາຈັກເທື່ອຢູ່ຫັ້ນ. ເຄີຍໄປບໍ່? ບັງຕັກແລ້ວ. ຄັນອອກທາງລະບາວມັນໄກພຸ້ນເດ້. ຄັນວ່າເຮົາມາທາງນີ້ມັນໃກ້ໆນະ. ແມ່ນ. ນັ້ນນະ ຍາລັບຈູລະນາເຕຍ ອາກີໂກຍ. ເອີ ນະປາ ນາຈູນາເຕ ນາບ້ານໃໝ່ກີເຢີ. ອັນນັ້ນມາບໍ່ໄດ້ມາ ປາ ນາຈູນານາ. ຈານທັນມາ. ບໍ່ ເພິ່ນເມືອບ້ານ. ອີ່ມແລ້ວນ້ອງເນາະ? ອີ່ມແລ້ວ. ອ່ະ ບ່າວໄທກໍຊິຂໍປິດຄລິບກ່ອນ ພີ່ນ້ອງເອີຍເນາະ. ນີ້ ບ່າວຫຼ້າທີມງານເຮົານັ່ງເຝົ້ານີ້ ກໍບ່າວໄທກໍຊິຂໍປິດຄລິບກ່ອນ ພີ່ນ້ອງ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງຢູທູບ ບ່າວໄທບັນນາ Channel ເດີ ພີ່ນ້ອງເດີ. ສຳຄັນຜູ້ໃດ FC ທ່ານໃດທີ່ຖາມຫາເຟສຂອງນ້ອງກໍ ແອັດມາໄດ້ນະ ແອັດມາໄດ້. ຢູ່ໃສເຟສນ້ອງ? ຈົນຊິລືມເນາະ ໃຫ້ FC ເບິ່ງເນາະ. ມາຫາໂລດນະ ມາຫາໂລດບໍ່? ແຊັດມາຫາໂລດ. ພີ່ນ້ອງ ສາວນາງ ສາວນາງແອັດມາຫາເນາະ. ອັນຍິນເດີ ກິນຍິນເດີ. ກໍບ່າວໄທກໍຊິຂໍປິດຄລິບເລີຍ ພີ່ນ້ອງເນາະ. ທັກ ຜູ້ຖາມຫາແລ້ວກໍທັກຫານ້ອງເດີ ພີ່ນ້ອງເດີ. ທັກ ຢ່າທັກຫຼິ້ນເດ້ ທັກຕ້ອງຈິງຈັງນະ ພີ່ນ້ອງ. ທັກ ໂອ້ ອາກາດກໍຮ້ອນໆ ພີ່ນ້ອງເອີຍ. ຢູ່ເຮືອນສາວນາມນີ້ເນາະ ອາກາດຮ້ອນ ພີ່ນ້ອງເອີຍ. ພັດລົມນ້ອງຕາຍເນາະ ພີ່ນ້ອງເນາະ. FC ທ່ານໃດໃຈດີເນາະ ພີ່ນ້ອງ ຢາກຊື້ພັດລົມໃຫ້ສາວນາມນີ້ ສາມາດຊື້ໃຫ້ນ້ອງໄດ້ ພີ່ນ້ອງ. ພັດລົມນ້ອງຕາຍແລ້ວ ພີ່ນ້ອງເອີຍ. ເບິ່ງນ້ອງມັນກໍຮ້ອນໆ. ໂອ້ ພັດລົມກາເຟແຫຼະ ພັດລົມກາເຟນ້ອງເນາະ. ໃຈກາເຟ ໃຈກໍຊິເພເພິ່ນລະ ຈັ່ງໃດເພໃຈອີກ. ເອີ ຈັ່ງໃດ FC ທ່ານໃດໃຈດີເນາະ ກະຢາກຊື້ພັດລົມໃຫ້ນ້ອງກໍຊື້ໄດ້ເດີ ພີ່ນ້ອງເດີ. ກະບ່າວໄທກໍຊິຂໍປິດຄລິບເລີຍເນາະ ພີ່ນ້ອງເນາະ. ເອົາ ບາຍບາຍ FC ເດີເນາະ. ບາຍບາຍ. ເຈີກັນຄລິບໜ້າເດີພີ່ນ້ອງເດີ. ເປັນມື້ແລງພໍ້ກັນ.